ທ່ານ ພູວົງ ພະມິສິດ ປະທານສວນບັນດາເຜົ່າ ກ່າວໃນພິທີຖະແຫຼງຂ່າວວັນທີ 15 ພະຈິກວ່າ ການຈັດງານບຸນໜໍ່ເປເຈົ້າ, ການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ແລະ ການປະກວດນັກຮ້ອງສຽງດີປະຈຳປີ 2026 ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025 ທີ່ສວນບັນດາເຜົ່າ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ສຳລັບບຸນໜໍ່ເປເຈົ້າປະຈຳປີ 2026 ນີ້ ຈະມີຄວາມພິເສດກວ່າທຸກໆປີ, ເຊິ່ງໃນນີ້ທາງສວນບັນດາເຜົ່າຈະໄດ້ຈັດງານດັ່ງກ່າວຮ່ວມກັບເມືອງນາຊາຍທອງ ແລະ ມີສີ່ໝູ່ບ້ານ, ບ້ານດ່ານຊີ, ບ້ານໂພນໄຊ, ບ້ານປາກແຮດ ແລະ ບ້ານນາສ້ຽວ ເຂົ້າຮ່ວມຈັດງານບຸນໜໍ່ເປເຈົ້າຂຶ້ນ. ສຳລັບກິດຈະກຳພາຍໃນງານກໍຈະມີການແຂ່ງຂັນກິລາພື້ນເມືອງຮ່ວມກັນເປັນຕົ້ນ ແຂ່ງຂັນຍິງໜ້າເກັກ ແລະ ຕີໝາກຄາງ ເພື່ອຊິງເອົາລາງວັນຈາກທາງສວນບັນດາເຜົ່າ, ໂດຍນັກກິລາຈະແມ່ນມາຈາກສີ່ບ້ານ. ພິເສດໄຮໄລຂອງງານຄືການປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນປະຈຳປີ 2026 ມາລຸ້ນໄປນຳກັນວ່າໃຜຈະໄດ້ຄອງຕຳແໜ່ງມົງກຸດ, ສາຍສະພາຍ ແລະ ເງິນລາງວັນຫຼາຍກວ່າ 100 ລ້ານກີບ. ນອກຈາກຕຳແໜ່ງນາງສາວເຜົ່າມົ້ງນະຄອນຫຼວງວຽງຈັນແລ້ວ, ນ້ອງໆຈະໄດ້ຮ່ວມກິດຈະກຳຫຼາຍຢ່າງທາງສັງຄົມຄື ເປັນຕົວແທນພີ່ນ້ອງເຜົ່າມົ້ງທົ່ວປະເທດ, ເຮັດໜ້າທີ່ເຜີຍແຜ່ວັດທະນະທຳອັນເປັນເອກະລັກຂອງຊົນເຜົ່າມົ້ງ ທຸກໆແສ້ເຫຼົ່າ ອອກໄປສູ່ສາຍຕາຂອງຊາວໂລກ, ເຊິ່ງຈະຊ່ວຍສ້າງຊື່ສຽງໃຫ້ກັບສາທາລະນະລັດປະຊາທິປະໄຕປະຊາຊົນລາວຜ່ານເວທີນີ້. ເປັນຕົວແທນນາງສາວງາມຮ່ວມກັບກຸ່ມບໍລິສັດຄຳພູວົງ, ສູນກາງແນວລາວສ້າງຊາດ, ເມືອງນາຊາຍທອງ ແລະ ພາກສ່ວນນັກທຸລະກິດອື່ນໆ, ເຮັດກິດຈະກຳປຸກລະດົມທຶນຊ່ວຍສ້ອມແປງສ້າງໂຮງຮຽນໃຫ້ກັບເດັກນ້ອຍທີ່ຢູ່ເຂດຫ່າງໄກສອກຫຼີກ. ສິ່ງທີ່ສຳຄັນທີ່ສຸດ ຈະສົ່ງຜົນໃຫ້ນ້ອງໆຊອກຫາວຽກເຮັດງານທຳງ່າຍຂຶ້ນ, ມີຄຸນນະພາບຊີວິດຂອງນ້ອງໆດີຂຶ້ນ, ມີຄວາມເຂົ້າໃຈໃນການດຳລົງຊີວິດ ແລະ ຍັງມີອີກຫຼາຍໆກິດຈະກຳທີ່ຕິດພັນກັບການຊ່ວຍເຫຼືອສັງຄົມ. ໃນປີນີ້ຖືວ່າພວກເຮົາຈະເຮັດໃຫຍ່ກວ່າທຸກໆປີ ແລະ ພິເສດກວ່າທຸກໆປີ ເພາະວ່າງານໃນປີນີ້ພວກເຮົາກໍໄດ້ກະກຽມມາຢ່າງຫຼວງຫຼາຍ ບໍ່ວ່າທາງດ້ານເວທີ, ດ້ານການຕົບແຕ່ງທາງເຂົ້າ, ຕົບແຕ່ງທາງສວນໃຫ້ງາມຂຶ້ນ. ພ້ອມນັ້ນພວກເຮົາກໍເນາະ ມີລາຍການຫຼາຍຂຶ້ນເນາະ ແລ້ວກະພິເສດກໍຄືມີການສະໝັກນາງງາມ, ນັກຮ້ອງຫຼາຍຂຶ້ນ. ແນ່ນອນຄົນກໍຈະມີຫຼາຍຄົນສົນໃຈ ເພາະວ່າພວກເຮົາປີນີ້ຈະມີໃບໜ້າອັນໃໝ່ ແລ້ວກະລາງວັນກໍຫຼາຍຂຶ້ນ. ແລ້ວພ້ອມນັ້ນພວກເຮົາກໍຍັງມີ ກໍຄືປີນີ້ພວກເຮົາໄດ້ຮ່ວມນຳທັງເມືອງເນາະ ແລ້ວກະສີ່ໝູ່ບ້ານ ແລ້ວກະມີຈັດການແຂ່ງຂັນ ບໍ່ນະວ່ານອກຈາກນັກຮ້ອງນາງງາມແລ້ວ ພວກເຮົາຈະມີແຂ່ງຂັນກິລາແບບຊົນເຜົ່າ ກໍຄືມີຍິງໜ້າເກັກ, ຕີໝາກຄາງ ແລະ ອື່ນໆຫຼາຍຢ່າງທີ່ມັນແປກຈາກທຸກໆປີ. ທຸກໆປີພວກເຮົາກໍມີເນາະ ເວລານັ້ນພວກເຮົາມີແກວ່ງໄກ່, ແກວ່ງຫຍ້າຄາ, ຕຳກໍປຽງ, ໂຍນໝາກຄອນເນາະ ຖືວ່າມີຫຼາກຫຼາຍແລ້ວ. ປີນີ້ເຮົາເພີ່ມອີກກິດຈະກຳກໍຄືຍິງໜ້າເກັກ, ຕີໝາກຄາງຕ່າງໆ ນີ້ກໍເຮັດໃຫ້ມັນມີບັນຍາກາດແບບໜຶ່ງທີ່ວ່າເອົາສີ່ໝູ່ບ້ານມາແຂ່ງຂັນກັນເນາະ ເພື່ອວ່າໃຫ້ມີບັນຍາກາດແບບໃໝ່. ປີນີ້ເນາະ ພວກເຮົາຈະມີການທີ່ພັດທະນາແບບໃໝ່. ສະນັ້ນຢາກເຊີນຊວນບັນດາທ່ານເນາະ ບໍ່ວ່າແຂກທີ່ມີກຽດ ຢາກມາຮ່ວມງານພວກເຮົາໃນງານໜໍ່ເປເຈົ້າຄັ້ງນີ້ ບໍ່ວ່າຈະມາວາງສະແດງຂາຍສິນຄ້າກໍໄດ້ ມີການລ່າຫຼິ້ນຕ່າງໆ ກໍມາຮ່ວມນຳພວກເຮົາໄດ້. ພ້ອມນັ້ນແຫຼະ ພວກເຮົາຢາກໃຫ້ບັນດາທ່ານມາເນາະ ມາເຊຍບັນດານັກຮ້ອງນາງງາມເຮົາເນາະ ເພາະວ່າປີນີ້ເຮົາຈະໄດ້ນາງງາມເນາະ ຖືວ່າມີໃບໜ້າໃໝ່ ແລະກະງາມເນາະ ແລະກະນັກຮ້ອງກະສຽງດີກະຫຼາຍຄົນ. ສະນັ້ນມາຊົມມາເຊຍ ແລະກະພິເສດກະຄືໃນສາມມື້ທີ່ພວກເຮົາຢູ່ນີ້ ພວກເຮົາຈະບໍ່ໄດ້ເກັບຄ່າທາງເຂົ້າເນາະ ພິເສດວ່າໃຫ້ແຂກມີກຽດເຂົ້າມາຮ່ວມງານໃຫ້ຫຼາຍທີ່ສຸດເນາະ. ພ້ອມນັ້ນກໍຍັງມີເນາະ ຫຼາຍຢ່າງທີ່ໃຫ້ບັນດາຊົມເບິ່ງອີກ ກໍຄືພວກເຮົາມີເນາະ ສວນເຮົາໄດ້ພັດທະນາມາຫຼາຍຢ່າງ ກໍຄືໃນສວນບັນດາເຜົ່າ ພວກເຮົາຈະມີຫຼາຍສີສັນ ຖ້າທ່ານບໍ່ມາ ທ່ານຈະພາດທີ່ສຸດເລີຍ. ສະນັ້ນ ຢາກເຊີນຊວນໃຫ້ມາຊົມມາເຊຍໃຫ້ມັນໄດ້. ຂໍຂອບໃຈ. ສຳລັບກິດຈະກຳການປະກວດນັກຮ້ອງສຽງດີເຜົ່າມົ້ງນັ້ນ, ເຫດຜົນຫຼັກໃນການຈັດກິດຈະກຳນີ້ແມ່ນເພື່ອໃຫ້ນ້ອງໆ ໜຸ່ມໆ ສາວໆ ເຜົ່າມົ້ງ ມີເວທີໄດ້ສະແດງອອກຢ່າງສົມກຽດໃນດ້ານທັກສະການຮ້ອງເພງ, ການສະແດງບົດບາດສົມມຸດ ແລະ ການສະແດງອອກຄວາມກ້າຫານ, ພ້ອມທັງສົ່ງເສີມວັດທະນະທຳດ້ານອາພອນເສື້ອຜ້າ, ການສະແດງອອກສິລະປະທີ່ດຶງດູດຈິດວິນຍານຂອງຜູ້ຊົມ, ຜູ້ຟັງ, ເຊິ່ງສາມາດຜ່ານສູ່ຮອບຊິງຊະນະເລີດໄດ້ ກໍຈະມີໂອກາດສ້າງຕົນເອງໃນອະນາຄົດ. ນະຄອນຫຼວງວຽງຈັນໄດ້ອອກແຈ້ງການຈະມີການປັບທິດທາງການສັນຈອນໃນບາງເສັ້ນທາງຢູ່ຕົວເມືອງ ເພື່ອຄຸ້ມຄອງ, ຈັດສັນປ່ຽນທິດທາງການສັນຈອນໃນຕົວເມືອງ, ແນໃສ່ຫຼຸດຜ່ອນຄວາມແອອັດຂອງການສັນຈອນ ແລະ ເກີດອຸບັດຕິເຫດ, ໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ໂລ່ງລ່ຽນ. ໃນການສັນຈອນຄັ້ງນີ້ລວມມີ 18 ຖະໜົນ ມີຄື ຖະໜົນແຄມຂອງ, ຈຸດເລີ່ມຕົ້ນແມ່ນສາມແຍກປາກປາສັກ, ຈຸດສຸດທ້າຍຂອງການປ່ຽນທິດທາງສັນຈອນແມ່ນຖະໜົນທ່າເດື່ອ, ສີ່ແຍກການສ້າງລາວເຢຍລະມັນ, ຖະໜົນຟ້າງຸ່ມ, ສາມແຍກປາກປາສັກ, ຖະໜົນທາດຂາວ, ຖະໜົນສີຖານ, ຖະໜົນເສດຖາທິລາດ, ສາມແຍກປາກປາສັກ, ຖະໜົນຂຸນບູລົມ, ວົງວຽນແຄມຂອງ, ຖະໜົນສາມແສນໄທ, ຖະໜົນເຈົ້າອະນຸ, ຖະໜົນຝຣັ່ງຊິວຍິນ, ຖະໜົນຟ້າງຸ່ມ, ຖະໜົນເສດຖາທິລາດ, ຖະໜົນຂຸນບູລົມ, ຖະໜົນຟ້າງຸ່ມ, ຖະໜົນໜໍ່ແກ້ວກຸມານ, ຖະໜົນຟ້າງຸ່ມ, ຖະໜົນເສດຖາທິລາດ, ຖະໜົນໜ້າສະຖານທູດຝຣັ່ງ, ຖະໜົນເສດຖາທິລາດ, ຖະໜົນຄູວຽງ, ຖະໜົນສັກກະລິນ, ຖະໜົນຟ້າງຸ່ມ, ຖະໜົນຄູວຽງ, ຖະໜົນຫຼັງວັດອິນແປງ ອອກໄປຫາຖະໜົນຟ້າງຸ່ມ, ຖະໜົນຫຼັງວັດອົງຕື້ ອອກໄປຫາຖະໜົນຟ້າງຸ່ມ, ຖະໜົນຫານ້ອຍ, ຖະໜົນແຫ່ງບຸນ, ຖະໜົນໄຜ່ໜາມ, ຖະໜົນຕຸລານ, ຖະໜົນແຫ່ງບຸນ, ຖະໜົນໄຜ່ໜາມ, ຖະໜົນໄຫຟັງ, ຖະໜົນແຫ່ງບຸນ, ຖະໜົນໄຜ່ໜາມ, ຖະໜົນໄຊງ່ອນ, ຖະໜົນແຫ່ງບຸນ, ຖະໜົນໄຜ່ໜາມ, ຖະໜົນສີຫອມ, ຖະໜົນເສດຖາທິລາດ, ຖະໜົນສາມແສນໄທ, ຖະໜົນຍອນເນັດ, ຖະໜົນປາງຄຳ, ຖະໜົນໜໍ່ແກ້ວກຸມານ. ເຊິ່ງປັດຈຸບັນຜູ້ໃຊ້ລົດໃຊ້ຖະໜົນຍັງຄົງສັນຈອນໄປມາແບບເກົ່າ, ເນື່ອງຈາກບໍ່ທັນມີການປະກາດຈັດຕັ້ງປະຕິບັດເພີ່ມເຕີມ ກ່ຽວກັບການນຳໃຊ້ການສັນຈອນປ່ຽນທິດທາງໃໝ່. ການແຂ່ງຂັນກິລາບານເຕະຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ມີທີມເຂົ້າຮ່ວມທັງໝົດ 18 ພາກສ່ວນ ແລະ ທີມຍິງມີຫ້າພາກສ່ວນ. ໃນນີ້ການແຂ່ງຂັນບານເຕະຊາຍແມ່ນແບ່ງອອກເປັນສີ່ສາຍຄື ສາຍ ກ, ສາຍ ຂ, ສາຍ ຄ ແລະ ສາຍ ງ. ປັດຈຸບັນມີບາງກຸ່ມມີການແຂ່ງຂັນໄປແລ້ວທັງໝົດສາມນັດ ແລະ ບາງກຸ່ມມີການແຂ່ງຂັນທັງໝົດແລ້ວສອງນັດ. ໃນນີ້ທີມທີ່ກາຣັນຕີເຂົ້າຮອບໄປແລ້ວສີ່ທີມ ແລະ ຕົກຮອບແນ່ນອນຈາກໜ້ອຍຫ້າທີມ. ໃນຕອນນີ້ສຳລັບສາຍ ກ ມີທັງໝົດຫ້າທີມ ປະກອບມີ ແຂວງເຊກອງ, ອຸດົມໄຊ, ບໍລິຄຳໄຊ, ສະຫວັນນະເຂດ ແລະ ແຂວງໄຊຍະບູລີ. ສາຍນີ້ແຂ່ງຂັນໄປແລ້ວສາມນັດ. ແຂວງເຊກອງເປັນທີໜຶ່ງຂອງກຸ່ມມີ 7 ຄະແນນ, ແຂວງອຸດົມໄຊເປັນທີສອງຂອງກຸ່ມມີ 6 ຄະແນນ, ກາຣັນຕີກອດຄໍກັນເຂົ້າຮອບແປດທີມສຸດທ້າຍ ໂດຍບໍ່ຕ້ອງໄປລຸ້ນໃນນັດທີສີ່. ສາຍ ຂ ມີຫ້າທີມເຊັ່ນດຽວກັນ, ປະກອບມີແຂວງຄຳມ່ວນ, ຫຼວງນ້ຳທາ, ສາລະວັນ, ແຂວງຊຽງຂວາງ ແລະ ແຂວງວຽງຈັນ, ເຊິ່ງກຸ່ມນີ້ແຂ່ງຂັນໄປແລ້ວສາມນັດ. ທີໜຶ່ງ ແລະ ທີສອງຂອງກຸ່ມ ຄືແຂວງຄຳມ່ວນ ແລະ ແຂວງຫຼວງນ້ຳທາ ກອດຄໍກັນເຂົ້າຮອບແປດທີມສຸດທ້າຍ. ສ່ວນສາມແຂວງໃນກຸ່ມນີ້ຕົກຮອບພ້ອມກັນກັບແຊ້ມເກົ່າແຂວງວຽງຈັນ, ແຂ່ງໄປສາມນັດບໍ່ມີຈັກຄະແນນ. ສຳລັບສະຖານະການຂອງສາຍ ຄ ມີທັງໝົດສີ່ທີມ ແລະ ໜຶ່ງໃນທີມກໍຄືເຈົ້າພາບນະຄອນຫຼວງວຽງຈັນ ກາຣັນຕີເຂົ້າຮອບເປັນທີ່ຮຽບຮ້ອຍ, ແຂ່ງຂັນໄປສອງນັດມີ 6 ຄະແນນ ແລະ ໃນສາຍນີ້ຍັງລຸ້ນເຂົ້າຮອບແປດທີມສຸດທ້າຍອີກໜຶ່ງທີມ ລະຫວ່າງແຂວງຫົວພັນ ແລະ ແຂວງອັດຕະປື ທີ່ມີຄະແນນເທົ່າກັນ 3 ຄະແນນ, ລຸ້ນກັນມັນແນ່ນອນໃນນັດສຸດທ້າຍ. ສ່ວນທີມແຂວງບໍ່ແກ້ວຕົກຮອບແບ່ງກຸ່ມ. ສ່ວນສາຍ ງ ສາຍສຸດທ້າຍ ຍັງຕ້ອງລຸ້ນກັນຈົນນັດສຸດທ້າຍ ເພື່ອເອົາທີໜຶ່ງ ແລະ ທີສອງຂອງກຸ່ມຂອງສາຍ ເພື່ອຜ່ານເຂົ້າຮອບແປດທີມສຸດທ້າຍ. ໂດຍປັດຈຸບັນແຂ່ງຂັນໄປແລ້ວໃນສອງນັດ, ແຂວງຈຳປາສັກ ແລະ ກະຊວງປ້ອງກັນຄວາມສະຫງົບ ຫຼື ປກສ ມີຄະແນນເທົ່າກັນ 4 ຄະແນນ, ກະຊວງປ້ອງກັນປະເທດ ຫຼື ກອງທັບ ມີ 2 ຄະແນນ, ສ່ວນຫຼວງພະບາງບໍ່ມີຈັກຄະແນນ ຕົກຮອບແບ່ງກຸ່ມ. ສ່ວນສາມທີມແມ່ນຈະລຸ້ນກັນໃນນັດສຸດທ້າຍ, ໂດຍຄູ່ຈຳປາສັກຈະພົບກັບກະຊວງປ້ອງກັນຄວາມສະຫງົບ ຫຼື ປກສ. ຄູ່ນີ້ຍາດຊິງກັນເຂົ້າຮອບ, ຖ້າທີມໃດຊະນະຈະເຂົ້າຮອບທັນທີ. ສ່ວນກອງທັບຈະພົບກັບແຂວງຫຼວງພະບາງ, ຕ້ອງຊະນະຢ່າງດຽວເພື່ອລຸ້ນເຂົ້າຮອບຕໍ່ໄປ. ໂດຍໃນຕອນບ່າຍຂອງມື້ນີ້ເວລາ 15 ໂມງ 00 ແຂວງຫຼວງພະບາງຈະພົບກັບກອງທັບ ເດີ່ນກອງທັບຫຼັກ 5. ກະຊວງປ້ອງກັນຄວາມສະຫງົບ ຫຼື ປກສ ຈະພົບກັບແຂວງຈຳປາສັກ ຢູ່ທີ່ເດີ່ນສະຫະພັນບານເຕະຫ້ວຍຫົງ. ສ່ວນສາຍ ຄ ແຂ່ງຂັນ 15 ໂມງເຊັ່ນດຽວກັນ, ນະຄອນຫຼວງວຽງຈັນຈະພົບກັບແຂວງບໍ່ແກ້ວ ຢູ່ທີ່ເດີ່ນສະຫະພັນບານເຕະແຫ່ງຊາດລາວຫ້ວຍຫົງ ແລະ ແຂວງຫົວພັນຈະພົບກັບແຂວງອັດຕະປື ຢູ່ທີ່ສະໜາມກິລາກາງມະຫາວິທະຍາໄລແຫ່ງຊາດ ຫຼື ມຊ. ສ່ວນຜົນການແຂ່ງຂັນກິລາບານເຕະຍິງໃນມື້ວານນີ້ ນະຄອນຫຼວງວຽງຈັນສາມາດຊະນະສະຫວັນນະເຂດໄປໄດ້ 3 ປະຕູຕໍ່ 0 ແລະ ຈຳປາສັກຊະນະໄຊຍະບູລີ 1 ປະຕູຕໍ່ 0. ວັນທີ 16 ຫາ 19 ພະຈິກ 2025 ຢູ່ທີ່ສະໜາມໂຮງກາຍະສິນແຫ່ງຊາດລາວ ບ້ານສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂດຍການແຂ່ງຂັນໃນຄັ້ງນີ້ມີທັງໝົດ 11 ລຸ້ນ ຄືລຸ້ນຍິງທົ່ວໄປສາມລຸ້ນ ປະກອບມີລຸ້ນນ້ຳໜັກ 48 ກິໂລກະລາມ, 54 ກິໂລກະລາມ ແລະ 60 ກິໂລກະລາມ. ສ່ວນລຸ້ນທົ່ວໄປປະເພດຊາຍມີແປດລຸ້ນນ້ຳໜັກຄື 48 ກິໂລກະລາມ, 51 ກິໂລກະລາມ, 54 ກິໂລກະລາມ, 57 ກິໂລກະລາມ, 60 ກິໂລກະລາມ, 63.5 ກິໂລກະລາມ, 67 ກິໂລກະລາມ ແລະ ລຸ້ນນ້ຳໜັກ 71 ກິໂລກະລາມ. ມີນັກກິລາເຂົ້າຮ່ວມທັງໝົດ 58 ຄົນຈາກ 12 ພາກສ່ວນ ແລະ ມີການແຂ່ງຂັນທັງໝົດ 47 ຄູ່, ຊິງໄຊທັງໝົດ 11 ຫຼຽນຄຳ, 11 ຫຼຽນເງິນ ແລະ 22 ຫຼຽນທອງ. ໂດຍຮອບຄັດເລືອກຈະຈັດຂຶ້ນໃນວັນທີ 16 ພະຈິກ, ຮອບກ່ອນຮອບຮອງຊະນະເລີດຊົກໃນວັນທີ 17 ພະຈິກ, ຮອບຮອງຊະນະເລີດຊົກໃນວັນທີ 18 ພະຈິກ ແລະ ຮອບຊິງຊະນະເລີດຊົກໃນວັນທີ 19 ພະຈິກ 2025 ພ້ອມທັງມອບຫຼຽນລາງວັນ. ເຈົ້າ ທ່ານຜູ້ຊົມ, ຈາກບັນຍາກາດການຊົກມວຍແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມອີກບັນຍາກາດການເປີດການແຂ່ງຂັນກິລາຢູໂດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ມີການຊິງໄຊທັງໝົດ 25 ຫຼຽນຄຳ. ການແຂ່ງຂັນກິລາຢູໂດໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເປີດສາກຂຶ້ນຢ່າງເປັນທາງການແລ້ວ ໃນຕອນບ່າຍຂອງວັນທີ 16 ພະຈິກ 2025 ທີ່ສູນບູໂດລາວຍີ່ປຸ່ນ ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ບໍ ສີປະເສີດ ຮອງປະທານເລຂາທິການສະຫະພັນກິລາຢູໂດແຫ່ງຊາດລາວ, ພ້ອມດ້ວຍຮອງປະທານສະຫະພັນ, ຄະນະສະຫະພັນຈາກທຸກພາກສ່ວນ, ຄະນະກຳມະການຕັດສິນ, ຄູຝຶກ, ນັກກິລາ ແລະ ກອງຊົມກອງເຊຍເຂົ້າຮ່ວມ. ການແຂ່ງຂັນກິລາຢູໂດເປັນໜຶ່ງໃນ 33 ປະເພດກິລາທີ່ຈັດການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຈັດຂຶ້ນກໍເພື່ອຊິງຄວາມເປັນໜຶ່ງຂອງນັກກິລາຢູໂດ ແລະ ຄວາມສາມັກຄີ, ມິດຕະພາບທີ່ດີລະຫວ່າງແຂວງກັບບັນດາກະຊວງ ແລະ ເປັນການຮັດແໜ້ນຄວາມມີນ້ຳໃຈຂອງນັກກິລາ ເພື່ອພ້ອມກັນພັດທະນາກິລາຢູໂດໃຫ້ກ້າວໜ້າໄປສູ່ລະດັບພາກພື້ນ ແລະ ສາກົນ. ກິລາຢູໂດແຂ່ງຂັນສອງປະເພດຄື ປະເພດຟ້ອນກາຕະ ແລະ ປະເພດຕໍ່ສູ້. ປະເພດຕໍ່ສູ້ຊາຍແຂ່ງຂັນ 12 ຮຸ່ນນ້ຳໜັກ ແລະ ປະເພດຕໍ່ສູ້ຍິງແຂ່ງຂັນ 10 ຮຸ່ນນ້ຳໜັກ. ສຳລັບປະເພດຟ້ອນກາຕະປະກອບມີ ນາເງໂນກາຕະ ປະເພດຊາຍ ແລະ ຈູໂນກາຕະ ຍິງ. ນອກຈາກນັ້ນຍັງມີການແຂ່ງຂັນປະເພດຕໍ່ສູ້ທີມຍິງຊາຍ, ໂດຍມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 110 ຄົນ, ຍິງ 46 ຄົນ ທີ່ມາຈາກຫົກແຂວງ ແລະ ໜຶ່ງກະຊວງ. ມີການຊິງໄຊທັງໝົດ 25 ຫຼຽນຄຳ ແລະ ຈະທຳການແຂ່ງຂັນກັນລະຫວ່າງໃນວັນທີ 16 ຫາ 18 ພະຈິກ 2025 ນີ້ ທີ່ສູນບູໂດລາວຍີ່ປຸ່ນ ນະຄອນຫຼວງວຽງຈັນ. ການກິລາປັນຈັກສີລັດໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025. ການແຂ່ງຂັນຄັ້ງນີ້ຈັດຂຶ້ນໃນຮູບແບບໃໝ່ ແລະ ກະຕິກາໃໝ່, ເຊິ່ງມີແປດແຂວງ ແລະ ສອງກະຊວງ ຄື ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ແຂວງສາລະວັນ, ຈຳປາສັກ, ສະຫວັນນະເຂດ, ຄຳມ່ວນ, ວຽງຈັນ, ຊຽງຂວາງ, ບໍລິຄຳໄຊ, ນະຄອນຫຼວງວຽງຈັນເຈົ້າພາບ. ໂດຍມີການແຂ່ງຂັນສອງປະເພດຄື ຟ້ອນ ແລະ ປະເພດຕໍ່ສູ້. ໃນນັ້ນປະເພດຟ້ອນປະກອບມີຫົກລາຍການຄື ຟ້ອນດ່ຽວຊາຍຍິງ, ຟ້ອນຄູ່ຊາຍຍິງ, ຟ້ອນທີມຊາຍຍິງ, ມີນັກກິລາທັງໝົດ 49 ຄົນ, ຍິງ 24 ຄົນ ແລະ ປະເພດຕໍ່ສູ້ປະກອບມີ 15 ລາຍການຄື ລາຍການຕໍ່ສູ້ຍິງມີເຈັດຮຸ່ນ, ລາຍການຕໍ່ສູ້ຊາຍມີແປດຮຸ່ນ, ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 72 ຄົນ, ຍິງ 30 ຄົນ, ຮ່ວມຊິງໄຊກັນທັງໝົດ 21 ຫຼຽນຄຳ, 21 ຫຼຽນເງິນ ແລະ 42 ຫຼຽນທອງ. ຜ່ານການແຂ່ງຂັນລະຫວ່າງວັນທີ 13 ຫາ 16 ພະຈິກ 2025 ຜົນປາກົດວ່າ ທັບນັກກິລາປັນຈັກສີລັດກະຊວງປ້ອງກັນປະເທດ ຫຼື ກອງທັບ ສາມາດກວາດເຈັດຫຼຽນຄຳ, ຫ້າຫຼຽນເງິນ ແລະ ເຈັດຫຼຽນທອງ ຄອງເຈົ້າຫຼຽນຄຳໃນປະເພດກິລາດັ່ງກ່າວ. ຂະນະທີ່ອັນດັບທີສອງເປັນເຈົ້າພາບນະຄອນຫຼວງວຽງຈັນ ສາມາດຍາດໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ແປດຫຼຽນທອງ. ສ່ວນອັນດັບທີສາມເປັນແຂວງວຽງຈັນ ຍາດໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ. ອັນດັບທີສີ່ ແຂວງສະຫວັນນະເຂດ ຍາດໄດ້ສອງຫຼຽນຄຳ, ສາມຫຼຽນເງິນ ແລະ ເກົ້າຫຼຽນທອງ. ອັນດັບທີຫ້າ ກະຊວງປ້ອງກັນຄວາມສະຫງົບ ຍາດໄດ້ສອງຫຼຽນຄຳ, ສາມຫຼຽນເງິນ ແລະ ສາມຫຼຽນທອງ. ອັນດັບທີຫົກແມ່ນແຂວງຄຳມ່ວນ ຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ອັນດັບທີເຈັດ ແຂວງຊຽງຂວາງ ຍາດໄດ້ໜຶ່ງຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ. ອັນດັບທີແປດ ແຂວງຈຳປາສັກ ຍາດໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ຫ້າຫຼຽນທອງ. ອັນດັບທີເກົ້າ ແຂວງບໍລິຄຳໄຊ ຍາດໄດ້ສອງຫຼຽນເງິນ ແລະ ສອງຫຼຽນທອງ. ການແຂ່ງຂັນບານເຕະຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ເດີນທາງມາຮອດຮອບແປດທີມສຸດທ້າຍ ທີ່ກາຣັນຕີເຂົ້າຮອບໄດ້ທັງໝົດເຈັດທີມ, ຍັງເຫຼືອອີກໜຶ່ງທີມໃນສີ່ສາຍ ພາຍຫຼັງທີ່ສາຍ ຄ ແລະ ສາຍ ງ ມີການແຂ່ງຂັນສຳເລັດລົງໃນມື້ວານນີ້. ໃນການແຂ່ງຂັນຮອບແບ່ງສາຍ ຄ ມີສອງຄູ່ ຄືນະຄອນຫຼວງວຽງຈັນເຈົ້າພາບທີ່ກາຣັນຕີເຂົ້າຮອບເປັນທີ່ຮຽບຮ້ອຍຕັ້ງແຕ່ນັດກ່ອນໜ້ານີ້ ແຕ່ຍັງໂຊຟອມໂຫດນັດທີສາມ ນັດສົ່ງທ້າຍຂອງຮອບແບ່ງສາຍ ຫຼື ແບ່ງກຸ່ມ ຊະນະແຂວງບໍ່ແກ້ວໄປໄດ້ 4 ປະຕູຕໍ່ 1 ແລະ ອີກຄູ່ໃນກຸ່ມດຽວກັນ ແຂວງອັດຕະປືສາມາດຊະນະແຂວງຫົວພັນ 3 ປະຕູຕໍ່ 0 ເຮັດໃຫ້ແຂວງອັດຕະປືເປັນອັນດັບທີສອງຂອງສາຍ ຜ່ານເຂົ້າຮອບກັບນະຄອນຫຼວງວຽງຈັນເຈົ້າພາບ. ສ່ວນສາຍ ງ ທີ່ລຸ້ນກັນຢ່າງດຸເດືອດ ເພື່ອຍາດຊິງເຂົ້າຮອບທັງສາມທີມ ຄືແຂວງຈຳປາສັກ, ທີມກະຊວງປ້ອງກັນຄວາມສະຫງົບ ແລະ ກະຊວງປ້ອງກັນປະເທດ ຫຼື ທີມກອງທັບ. ພາຍຫຼັງທີ່ແຂ່ງຂັນຈົບນັດສຸດທ້າຍ ເປັນຝ່າຍກອງທັບທີ່ຜິດຫວັງສະເໝີພຽງແຂວງຫຼວງພະບາງ 2 ປະຕູຕໍ່ 2 ຕົກຮອບພ້ອມກັນ. ສ່ວນແຂວງຈຳປາສັກ ແລະ ກະຊວງປ້ອງກັນຄວາມສະຫງົບ ຫຼື ທີມຈາກ ປກສ ກິນກັນບໍ່ລົງ ສະເໝີກັນ 1 ປະຕູຕໍ່ 1 ມີ 5 ຄະແນນເທົ່າກັນ ກອດຄໍກັນເຂົ້າຮອບແປດທີມສຸດທ້າຍ. ສ່ວນການແຂ່ງຂັນໃນສອງສາຍ ຄືສາຍ ກ ແລະ ສາຍ ຄ ເຖິງແມ່ນວ່າຈະຍັງເຫຼືອການແຂ່ງຂັນອີກໜຶ່ງນັດໃນຮອບແບ່ງກຸ່ມ, ແຕ່ກໍກາຣັນຕີເຂົ້າຮອບແປດທີມສຸດທ້າຍໄປແລ້ວສາມທີມ ຄືແຂວງເຊກອງ, ຄຳມ່ວນ ແລະ ແຂວງຫຼວງນ້ຳທາ. ຍັງເຫຼືອອີກໜຶ່ງທີມ ຄືເປັນການພົບກັນລະຫວ່າງແຂວງອຸດົມໄຊ ແລະ ແຂວງບໍລິຄຳໄຊ ເພື່ອຍາດສິດເຂົ້າຮອບຕໍ່ໄປ. ສະຖານະການໃນຄູ່ນີ້ ແຂວງອຸດົມໄຊຂໍພຽງສະເໝີກໍຈະຜ່ານເຂົ້າຮອບ ເພາະມີ 6 ຄະແນນແລ້ວ, ສ່ວນແຂວງບໍລິຄຳໄຊມີພຽງ 4 ຄະແນນ, ຕ້ອງຊະນະສະຖານດຽວເພື່ອຜ່ານເຂົ້າຮອບແປດທີມສຸດທ້າຍໃນສາຍຮ່ວມກັບແຂວງເຊກອງ. ມາລຸ້ນນຳກັນໃນຕອນບ່າຍຂອງມື້ນີ້ ເວລາ 15 ໂມງ 00 ເປັນຕົ້ນໄປ, ແຂວງອຸດົມໄຊຈະພົບກັບແຂວງບໍລິຄຳໄຊ. ສ່ວນອີກຄູ່ໃນກຸ່ມດຽວກັນ, ແຂວງເຊກອງຈະພົບກັບແຂວງສະຫວັນນະເຂດ. ສ່ວນສາຍ ຄ ແຂ່ງຂັນໃນເວລາ 15 ໂມງ 00 ເຊັ່ນດຽວກັນ. ຄູ່ທີໜຶ່ງ ແຂວງຫຼວງນ້ຳທາພົບກັບແຂວງຄຳມ່ວນ ແລະ ຄູ່ທີສອງ ແຂວງວຽງຈັນພົບກັບແຂວງຊຽງຂວາງ. ເຈົ້າ ທ່ານຜູ້ຊົມ ຕ້ອງມາລຸ້ນນຳກັນວ່າຕອນແລງຂອງມື້ນີ້ ແຂວງອຸດົມໄຊ ຫຼືວ່າແຂວງບໍລິຄຳໄຊຈະຜ່ານເຂົ້າຮອບແປດທີມສຸດທ້າຍ. ໄປລຸ້ນນຳກັນໃນຕອນແລງຂອງມື້ນີ້ ເວລາ 15 ໂມງ 00. ເຈົ້າ ທ່ານຜູ້ຊົມ ຈາກການຕິດຕາມສະຖານະການບານເຕະແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມການມອບຫຼຽນໃນງານມະຫະກຳກິລາແຫ່ງຊາດ ກໍຄືກິລາຣັກບີ ທີ່ຈັດເຂົ້າແຂ່ງຂັນຄັ້ງທຳອິດ. ໂດຍໃນນີ້ທາງແຂວງຊຽງຂວາງສາມາດຍາດໄດ້ສອງຫຼຽນຄຳຈາກສອງປະເພດ ກໍຄືປະເພດຍິງ ແລະ ປະເພດຊາຍໄປຄອງໄດ້. ໃນວັນທີ 15 ພະຈິກ 2025 ຢູ່ທີ່ສະໜາມຝຶກຊ້ອມຍິງປືນ 5 ເມສາ ໄດ້ມີການແຂ່ງຂັນກິລາຍິງປືນສັ້ນແກັບກາງ 15 ແມັດ ປະເພດຍິງ, ເຊິ່ງເປັນໜຶ່ງໃນ 33 ປະເພດກິລາທີ່ຈັດແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໂດຍມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍຄູຝຶກ, ນັກກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຊົມຮ່ວມເຊຍ. ການແຂ່ງຂັນຄັ້ງນີ້ປະກອບມີການຍິງປືນປະເພດດ່ຽວ ແລະ ເປັນທີມ, ໃນນັ້ນມີສີ່ພາກສ່ວນເຂົ້າຮ່ວມແຂ່ງຂັນຄື ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ນະຄອນຫຼວງວຽງຈັນ ແລະ ແຂວງຄຳມ່ວນ. ສຳລັບຜົນການແຂ່ງຂັນປະເພດຍິງດ່ຽວ, ຫຼຽນຄຳເປັນຂອງນາງ ກັນຕະນາ ໄຊຍະລາດ, ນັກກິລາຈາກນະຄອນຫຼວງວຽງຈັນ ໄດ້ 292 ຄະແນນ, ຫຼຽນເງິນແມ່ນນາງ ຫົງຄຳ ໄຊຍະລາດ ຈາກກະຊວງປ້ອງກັນປະເທດ ໄດ້ຄະແນນ 289 ຄະແນນ ແລະ ຫຼຽນທອງແມ່ນນາງ ພຸດສະຫວັນ ຄຳມະນີວົງ ຈາກນະຄອນຫຼວງວຽງຈັນ ໄດ້ 288 ຄະແນນ. ສ່ວນໃນປະເພດຍິງທີມ, ຫຼຽນຄຳເປັນຂອງນະຄອນຫຼວງວຽງຈັນ ໄດ້ 866 ຄະແນນ, ຫຼຽນເງິນເປັນຂອງກະຊວງປ້ອງກັນປະເທດ ໄດ້ 857 ຄະແນນ ແລະ ຫຼຽນທອງເປັນຂອງກະຊວງປ້ອງກັນຄວາມສະຫງົບ ໄດ້ 845 ຄະແນນ. ນອກຈາກການແຂ່ງຂັນກິລາຍິງປືນສັ້ນແກັບກາງ 15 ແມັດ, ຍັງມີການແຂ່ງຂັນປືນສັ້ນແກັບກາງ 25 ແມັດ, ປືນຍາວທ່ານອນ 60 ລູກ, ປືນສັ້ນຍິງໄວ 25 ແມັດ ແລະ ຍິງປືນປະເພດອື່ນໆຕື່ມອີກ. ກິລາຣັກບີແມ່ນເປັນໜຶ່ງໃນປະເພດກິລາທີ່ນຳບັນຈຸເຂົ້າແຂ່ງຂັນຄັ້ງທຳອິດໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໂດຍມີທີມເຂົ້າຮ່ວມທັງໝົດແປດທີມ, ປະເພດຊາຍສີ່ທີມ ແລະ ຍິງສີ່ທີມ ທີ່ມາຈາກສີ່ພາກສ່ວນຄື ແຂວງຊຽງຂວາງ, ແຂວງບໍລິຄຳໄຊ, ແຂວງວຽງຈັນ ແລະ ເຈົ້າພາບນະຄອນຫຼວງວຽງຈັນ. ໃຊ້ເວລາການແຂ່ງຂັນໜຶ່ງວັນເຕັມ, ຄືຈັດຂຶ້ນໃນວັນທີ 17 ພະຈິກ 2025 ຢູ່ທີ່ສະໜາມກິລາສະຖາບັນກິລາກາຍຍະກຳ ບ້ານສີເກີດ ເມືອງສີໂຄດຕະບອງ, ໂດຍມີການແຂ່ງຂັນກັນໃນປະເພດດຶງສາຍແທັກ ຫຼື T1 ຣັກບີ ແບບທີມລະເຈັດຄົນ, ແຂ່ງຂັນແບບພົບກັນໝົດ ແລ້ວເກັບເອົາຄະແນນ ເພື່ອຄັດເລືອກເອົາທີມທີ່ມີຄະແນນທີ່ດີທີ່ສຸດໃນສອງທີມໄປຊິງຊະນະເລີດ. ຜ່ານການແຂ່ງຂັນມາເຖິງຮອບຊິງຊະນະເລີດປະເພດຊາຍ ແຂວງຊຽງຂວາງ ສາມາດເອົາຊະນະນະຄອນຫຼວງວຽງຈັນໄປໄດ້ 17 ຕໍ່ 15 ຄະແນນ, ເຮັດໃຫ້ແຂວງຊຽງຂວາງຄວ້າຫຼຽນຄຳຄັ້ງປະຫວັດສາດໄປຄອງໄດ້. ອັນດັບທີສອງ ຫຼຽນເງິນຕົກເປັນຂອງທີມນະຄອນຫຼວງວຽງຈັນ ແລະ ອັນດັບທີສາມ ຫຼຽນທອງແມ່ນແຂວງບໍລິຄຳໄຊ. ສ່ວນປະເພດຍິງ ແຂວງຊຽງຂວາງກໍສາມາດຄວ້າໄຊຊະນະໄດ້ເປັນອັນດັບທີໜຶ່ງ ຄວ້າຫຼຽນຄຳເຊັ່ນດຽວກັນ. ອັນດັບທີສອງແມ່ນແຂວງນະຄອນຫຼວງວຽງຈັນ ເຈົ້າພາບໄດ້ຮັບຫຼຽນເງິນ ແລະ ອັນດັບທີສາມແມ່ນທີມຈາກແຂວງວຽງຈັນໄດ້ຮັບຫຼຽນທອງ. ໃຫ້ກຽດເຂົ້າຮ່ວມມອບຫຼຽນລາງວັນໃນຄັ້ງນີ້ ໂດຍມີທ່ານ ລິຕາ ຂັດຕິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານນາງ ພູໄຊ ແພງພົງ ຮອງເລຂາທິການຄະນະໂອລິມປິກແຫ່ງຊາດລາວ, ຮອງຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ທ່ານ ວິລະຍຸດ ລາທິກຸນ ປະທານສະຫະພັນກິລາຣັກບີແຫ່ງຊາດລາວ, ມີບັນດາຜູ້ຕາງໜ້າຈາກສະຫະພັນກິລາຣັກບີອາຊີ, ຣັກບີໂລກ, ຄະນະຈັດການແຂ່ງຂັນ, ກຳມະການຕັດສິນ, ຄູຝຶກ ແລະ ນັກກິລາ, ລວມໄປເຖິງກອງຊົມກອງເຊຍເຂົ້າຮ່ວມ. ໃນໂອກາດນີ້, ທ່ານ ວິລະຍຸດ ລາທິກຸນ ປະທານສະຫະພັນກິລາຣັກບີແຫ່ງຊາດລາວ ກໍໄດ້ໃຫ້ສຳພາດຕໍ່ກັບສື່ມວນຊົນຕໍ່ກັບຜົນສຳເລັດໃນການຈັດການແຂ່ງຂັນກິລາຣັກບີໃນງານມະຫະກຳກິລາແຫ່ງຊາດໃນຄັ້ງນີ້. ໄປຕິດຕາມຮັບຊົມພ້ອມກັນ. ສະບາຍດີ. ຂ້າພະເຈົ້າ ວິລະຍຸດ ລາທິກຸນ ປະທານສະຫະພັນຣັກບີແຫ່ງຊາດລາວ. ມື້ນີ້ກໍເປັນວ່າເປີດກິລາຣັກບີເນາະ T1 ທີ່ວ່າເຮົາໄດ້ ຫຼັງຈາກ 25 ປີ ເປັນກິລາສາທິດເນາະ ແລ້ວກໍສາທິດ 2022 ຢູ່ຊຽງຂວາງ ແລະ ປີນີ້ເປັນກິລາໄດ້ຊິງລະດັບຫຼຽນເນາະ ຢູ່ນະຄອນຫຼວງວຽງຈັນເນາະ. ກໍພວກທ່ານກໍເຫັນວ່າການບັນຍາກາດແບບວ່າມີສີ່ແຂວງເຂົ້າມາເນາະ. ທາງກິລາເຮົາມີ 3,000 ກວ່າຄົນ 3,000 ນັກກິລາ ແລ້ວກໍແຂວງຊຽງຂວາງ, ແຂວງວຽງຈັນ, ນະຄອນຫຼວງ ແລ້ວກໍບໍລິຄຳໄຊ ທຸກໆແຂວງກໍໄດ້ຫຼຽນຕໍ່ເນາະ ກໍກັບເມືອໄປ ຕິດມືກັບໄປບ້ານເນາະ. ແລ້ວກໍດີໃຈຫຼາຍ ເພາະວ່າປະທັບໃຈທີ່ວ່າທາງພາກລັດເພິ່ນອະນຸຍາດໃຫ້ກິລານີ້ເຂົ້າມາເປັນກິລາສົມບູນແບບ ຢູ່ໃນກິລາແຫ່ງຊາດຄັ້ງທີ 12 ຢູ່ນະຄອນຫຼວງວຽງຈັນນີ້. ກໍຄິດວ່າເຮົາຈະເອົາກິລານີ້ເປັນປະຫວັດສາດ ເພາະວ່າ T1 ນີ້ແປວ່າຫາກໍຫຼິ້ນຢູ່ໃນລາວທີ່ຄັ້ງແລກເນາະ ແລ້ວກໍເປັນຄັ້ງແລກຢູ່ໃນທົ່ວໂລກຄືກັນ ແມ່ນຢູ່ລາວນີ້ເອົາກິລານີ້ເຂົ້າມາຫຼິ້ນ T1 ນີ້ ແລ້ວເຮົາຈະເອົາກິລາ T1 ນີ້ເຂົ້າໄປໃນຊີເກມເນາະ ເຮົາຈະມາເລເຊຍ ຫຼືວ່າຟີລິບປິນ ຫຼືວ່າສິງກະໂປນີ້ ແລ້ວກໍຄິດວ່າຕໍ່ໄປເຮົາຈະມີແຂວງຈຳປາສັກ ອີກ 3 ປີເນາະ ເພິ່ນຈະຢາກເອົາກິລາຣັກບີນີ້ເຂົ້າໄປໃນລາຍການຂອງເພິ່ນເນາະ. ຈັ່ງຊັ້ນນະ ຂ້າພະເຈົ້າປະທັບໃຈຫຼາຍເນາະ ແລ້ວກໍດີໃຈຫຼາຍທີ່ວ່າເພິ່ນໃຫ້ຮ່ວມມືຫຼາຍ ແລ້ວກໍທັງສະຫະພັນ ແລ້ວກໍທັງແຂວງ ສີ່ແຂວງ ໄດ້ຮ່ວມມືກັນດີ ແລ້ວກໍເປັນໄປດ້ວຍດີ ແລ້ວກໍຂໍຂອບໃຈຢ່າງສູງເນາະ ທາງພາກລັດທີ່ໄດ້ໃຫ້ຄວາມສຳຄັນກິລາຣັກບີນີ້ຂອງເຮົານີ້ເນາະ. ນຳໜ້າເປັນອັນດັບທີໜຶ່ງໃນການຄວ້າຫຼຽນລາງວັນ ຫຼືວ່າຫຼຽນຄຳໄດ້ຫຼາຍກວ່າໝູ່ໃນປັດຈຸບັນ, ໂດຍສາມາດຄວ້າໄດ້ 30 ຫຼຽນຄຳ, 24 ຫຼຽນເງິນ ແລະ 47 ຫຼຽນທອງ, ລວມ 101 ຫຼຽນ, ຍັງຢູ່ອັນດັບທີໜຶ່ງ. ໃນຂະນະທີ່ອັນດັບທີສອງ ກະຊວງປ້ອງກັນປະເທດ ຕາມມາຕິດໆ ທ່ານຜູ້ຊົມ, ຄວ້າໄດ້ 29 ຫຼຽນຄຳ, 22 ຫຼຽນເງິນ ແລະ 25 ຫຼຽນທອງ, ລວມ 76 ຫຼຽນ. ອັນດັບທີສາມແມ່ນແຂວງຄຳມ່ວນ ຄວ້າໄດ້ 18 ຫຼຽນຄຳ, 16 ຫຼຽນເງິນ, 18 ຫຼຽນທອງ, ລວມ 52 ຫຼຽນ. ອັນດັບທີສີ່ແມ່ນແຂວງສະຫວັນນະເຂດ ຄວ້າໄດ້ 16 ຫຼຽນຄຳ, 24 ຫຼຽນເງິນ, 22 ຫຼຽນທອງ, ລວມ 62 ຫຼຽນ. ອັນດັບທີຫ້າແມ່ນແຂວງວຽງຈັນ ຄວ້າໄດ້ 16 ຫຼຽນຄຳ, 24 ຫຼຽນເງິນ ແລະ 22 ຫຼຽນທອງ, ລວມ 62 ຫຼຽນ. ໃນວັນທີ 14 ພະຈິກ 2025 ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ສົມທົບກັບຫ້ອງວ່າການປົກຄອງເມືອງ ແລະ ບັນດາຫ້ອງການຕ່າງໆ ພ້ອມດ້ວຍການຈັດຕັ້ງບ້ານທີ່ກ່ຽວຂ້ອງ ຈັດພິທີຮ່ວມສ້າງຂະບວນການເປີດປະຕູນ້ຳ ເພື່ອປຸກລະດົມໃຫ້ຊາວກະສິກອນຢູ່ເມືອງຫາດຊາຍຟອງ ໄດ້ກະກຽມຄວາມພ້ອມ ແລະ ສຸມກຳລັງແຮງ ເພື່ອນຳພາກ້າວເຂົ້າສູ່ຂະບວນການຜະລິດໃນລະດູແລ້ງຂອງສົກປີ 2025-2026 ຢ່າງເຕັມຮູບແບບ. ໃນວັນເປີດປະຕູນ້ຳຊົນລະປະທານແຫ່ງຊາດ ຕິດພັນກັບການສ້າງຂະບວນການໄຖດິນນາ, ກົບຕໍເຟືອງ, ຫວ່ານຝຸ່ນຊີວະພາບ ແລະ ວັນສັກຢາປ້ອງກັນພະຍາດສັດແຫ່ງຊາດ ວັນທີ 11 ພະຈິກຂອງທຸກໆປີ, ໂດຍຈັດຂຶ້ນຢູ່ທີ່ສະຖານີຊົນລະປະທານບ້ານສິມມະໂນໃຕ້, ໂດຍການເຂົ້າຮ່ວມຂອງທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ໃນພິທີ ທ່ານ ແສງມະນີ ຫຼວງໄຊ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫາດຊາຍຟອງ ໄດ້ກ່າວລາຍງານໃຫ້ຮູ້ຕໍ່ກັບວຽກງານຊົນລະປະທານ, ວຽກງານລ້ຽງສັດ ແລະ ການປະມົງ ແລະ ວຽກງານຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ຈາກການທີ່ໄດ້ຮ່ວມສຳຫຼວດກັບພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ເພື່ອປັກຫຼັກໝາຍເຂດສະຫງວນດິນກະສິກຳໃນທົ່ວເມືອງຫາດຊາຍຟອງ ມີທັງໝົດ 7,090 ເຮັກຕາ, ມີໂຮງງານຜະລິດຝຸ່ນສອງແຫ່ງທີ່ສາມາດຜະລິດຝຸ່ນເພື່ອສະໜອງນຳໃຊ້ໃຫ້ແກ່ການຜະລິດທາງດ້ານກະສິກຳໃນແຕ່ລະປີ, ໂດຍສາມາດໄຖນາກົບຕໍເຟືອງໄດ້ທັງສອງລະດູ, ປະຕິບັດໄດ້ 8,837 ເຮັກຕາ ເທົ່າກັບ 100%. ສຳລັບເມືອງຫາດຊາຍຟອງ ແມ່ນມີຫົວງານຈັກສູບນ້ຳຊົນລະປະທານທັງໝົດ 18 ສະຖານີ, ມີຈັກສູບນ້ຳ 40 ເຄື່ອງ ແລະ ມີ 30 ເຄື່ອງທີ່ສາມາດໃຊ້ງານໄດ້, ມີຄອງຊົນລະປະທານຍາວທັງໝົດ 184,932 ແມັດ. ປັດຈຸບັນການສະໜອງນ້ຳຊົນລະປະທານໃຫ້ແກ່ການຜະລິດລະດູແລ້ງ ສົກປີ 2025-2026 ມີເນື້ອທີ່ທັງໝົດ 2,962 ເຮັກຕາ, ໃນນັ້ນປູກເຂົ້າ 2,749 ເຮັກຕາ ແລະ ເນື້ອທີ່ປູກຜັກອື່ນໆ 105 ເຮັກຕາ. ໄປພ້ອມກັນນັ້ນ, ເພື່ອເຮັດໃຫ້ການສະໜອງນ້ຳເຂົ້າສູ່ການຜະລິດຢ່າງມີປະສິດທິພາບ ແລະ ປະສິດທິຜົນ, ກໍຕ້ອງຄຽງຄູ່ກັບການຟື້ນຟູ, ບຳລຸງຮັກສາ, ສ້ອມແປງເຄື່ອງຈັກລະບົບຫົວງານ ແລະ ຄອງເໝືອງໃຫ້ຢູ່ໃນສະພາບທີ່ນຳໃຊ້ໄດ້ຢ່າງມີຄວາມສະດວກ. ສະເພາະການລ້ຽງສັດ ແລະ ການປະມົງຢູ່ເມືອງຫາດຊາຍຟອງ ແມ່ນໄດ້ສ້າງຕາໜ່າງສັດຕະວະແພດປະຈຳບ້ານເພື່ອເຝົ້າລະວັງຕິດຕາມ ແລະ ເອົາໃຈໃສ່ສັກຢາກັນພະຍາດໃຫ້ກັບສັດລ້ຽງຂອງປະຊາຊົນໃນແຕ່ລະບ້ານໃຫ້ໄດ້ 90% ຂຶ້ນໄປ. ໂດຍອີງໃສ່ກົດໝາຍວ່າດ້ວຍການລ້ຽງສັດ ແລະ ການສັດຕະວະແພດ ເພື່ອຮັບປະກັນໃຫ້ສັດລ້ຽງມີສຸຂະພາບແຂງແຮງ, ຫຼຸດຜ່ອນການລົ້ມຕາຍຂອງສັດທີ່ເກີດຈາກພະຍາດລະບາດຕາມລະດູການ, ໂດຍສະເພາະພະຍາດປາກເປື່ອຍລົງເລັບ, ອະຫິວາໝູ, ອະຫິວາສັດ ແລະ ອື່ນໆ. ເຊິ່ງເມືອງຫາດຊາຍຟອງໄດ້ວາງຕົວເລກຄາດໝາຍຈະສັກຢາໃຫ້ໄດ້ 96% ຂອງຝູງສັດ, ໃນນັ້ນມີຄື ງົວ, ຄວາຍ, ໝູ, ແບ້, ສັດປີກ ແລະ ສັດອື່ນໆ. ເມືອງຫາດຊາຍຟອງເປັນເມືອງໜຶ່ງທີ່ຍັງຍຶດຖືວຽກງານປູກຝັງ ແລະ ລ້ຽງສັດເປັນອາຊີບຕົ້ນຕໍ ແລະ ອາຊີບເສີມ, ເຊິ່ງໄດ້ສ້າງລາຍຮັບເຂົ້າໃນການແກ້ໄຂຊີວິດການເປັນຢູ່, ໂດຍສະເພາະວຽກງານການປູກຝັງທີ່ມີການລ້ຽງແບບເປັນຟາມ ແລະ ເປັນແບບຄອບຄົວຢ່າງກວ້າງຂວາງ, ສາມາດຕອບສະໜອງທາດຊີ້ນໃຫ້ກັບເມືອງ ແລະ ນະຄອນຫຼວງໄດ້ດີໃນລະດັບໜຶ່ງ. ຄຽງຄູ່ກັບການເປີດຂະບວນການຈັດຕັ້ງອະນາໄມລະບົບຄອງເໝືອງດັ່ງກ່າວ, ກໍແມ່ນເພື່ອກວດກາເຄື່ອງຈັກຫົວງານ, ອາຄານຕ່າງໆເປີດນ້ຳ ແລະ ກະກຽມຄວາມພ້ອມໃນທຸກດ້ານ, ແນໃສ່ຮັບປະກັນການສະໜອງນ້ຳແກ່ການຜະລິດໃຫ້ທັນລະດູການ. ພ້ອມກັນນັ້ນກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສັກຢາປ້ອງກັນພະຍາດສັດລ້ຽງແຫ່ງຊາດ ວັນທີ 11 ພະຈິກ ແລະ ແນໃສ່ເພື່ອຊຸກຍູ້ສົ່ງເສີມກະກຽມການຜະລິດລະດູແລ້ງ, ພ້ອມທັງເປີດຂະບວນການໄຖກົບຕໍເຟືອງ ແລະ ຍຸແຮງຂະບວນການຜະລິດຂອງພໍ່ແມ່ປະຊາຊົນທົ່ວເມືອງຫາດຊາຍຟອງ ໃຫ້ມີຄວາມ ທີ່ນະຄອນຫຼວງວຽງຈັນ ໄດ້ມີພິທີຖະແຫຼງຂ່າວລາຍງານການກະກຽມຄວາມພ້ອມໃນການຈັດງານວາງສະແດງເຕັກໂນໂລຊີປ້າຍ ແລະ ການພິມປະຈຳປີ 2025 ໂດຍການເຂົ້າຮ່ວມຂອງປະລິນຍາເອກ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ທອງເດືອນ ທຳມະວົງ ຮອງຫົວໜ້າກົມວັນນະຄະດີ ແລະ ການພິມຈຳໜ່າຍ, ທ່ານ ສົມພົງ ໂພທິສານ ຮອງປະທານສະມາຄົມປ້າຍລາວ, ມີທີ່ປຶກສາສະມາຄົມ, ຄູ່ຮ່ວມ, ພາກສ່ວນທີ່ກ່ຽວຂ້ອງ ແລະ ສື່ມວນຊົນເຂົ້າຮ່ວມ. ທ່ານ ສົມພົງ ໂພທິສານ ໄດ້ລາຍງານການກະກຽມຄວາມພ້ອມໃນການວາງສະແດງເຕັກໂນໂລຊີປ້າຍ ແລະ ການພິມ 2025 ວ່າ ງານດັ່ງກ່າວແມ່ນໄດ້ມີການກະກຽມມາແຕ່ຕົ້ນເດືອນສິງຫາ ຈົນຮອດປັດຈຸບັນນີ້ເປັນເວລາ 3 ເດືອນກວ່າໆ ແມ່ນມີຄວາມພ້ອມຮອບດ້ານ. ຈຸດປະສົງຫຼັກຂອງງານວາງສະແດງເຕັກໂນໂລຊີປ້າຍ ແລະ ການພິມຄັ້ງນີ້ ກໍເພື່ອເຕົ້າໂຮມຄວາມສາມັກຄີ, ສ້າງຄວາມເປັນປຶກແຜ່ນ ແລະ ຄວາມເອກະພາບພາຍໃນ ເພື່ອນັກທຸລະກິດກ່ຽວກັບປ້າຍຢູ່ໃນ ສປປ ລາວ ໄດ້ຮັບໂອກາດມາສະແດງສີໄມ້ລາຍມື ຮ່ວມກັນໃນງານພົບປະຄັ້ງນີ້ ເພື່ອສະແດງສິລະປະການອອກແບບປ້າຍ ແລະ ກິດຈະກຳອື່ນໆ ຮ່ວມກັນ ເພື່ອເປັນການຟື້ນຟູສົ່ງເສີມ ແລະ ອະນຸລັກອາຊີບບໍລິການປ້າຍ ທີ່ຕິດພັນກັບການດຳລົງຊີວິດປະຈຳວັນຂອງເພື່ອນສະມາຊິກໃນສະມາຄົມ ແລະ ນັກທຸລະກິດປ້າຍທົ່ວປະເທດ, ເພື່ອເປັນການເຜີຍແຜ່ ແລະ ນຳສະເໜີໃຫ້ຜູ້ບໍລິໂພກ, ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືທົ່ວປະເທດ ໄດ້ຮູ້ໄດ້ເຫັນໄດ້ສຳຜັດຄວາມຈິງວ່າ ທຸລະກິດປ້າຍເປັນອາຊີບໜຶ່ງທີ່ສາມາດລ້ຽງຊີບໄດ້. ທາງສະມາຄົມປ້າຍລາວໄດ້ພະຍາຍາມສ້າງສູນຝຶກໃຫ້ເປັນແຫຼ່ງຮຽນຮູ້ດ້ານເຕັກນິກ, ເຕັກໂນໂລຊີ ແລະ ການນຳໃຊ້ເຄື່ອງມືທີ່ທັນສະໄໝ ເພື່ອເປີດກວ້າງການພົວພັນຮ່ວມມືທັງພາຍໃນປະເທດ, ບັນດາປະເທດອາຊຽນ, ພາກພື້ນ ແລະ ສາກົນ, ເພື່ອເປີດຕະຫຼາດການແລກປ່ຽນຊື້ຂາຍຜະລິດຕະພັນທາງດ້ານເຕັກໂນໂລຊີ ແລະ ການພິມ ເພື່ອຈັດກິດຈະກຳສະເຫຼີມສະຫຼອງຜົນສຳເລັດໃນການປັບປຸງກົດໝາຍວ່າດ້ວຍປ້າຍໃນປີ 2025. ງານວາງສະແດງເຕັກໂນໂລຊີປ້າຍ ແລະ ການພິມຄັ້ງນີ້ ແມ່ນເປັນໂອກາດທີ່ສຳຄັນໃນການນຳເອົາບັນດາຜູ້ປະກອບການທີ່ດຳເນີນທຸລະກິດກ່ຽວກັບປ້າຍ ແລະ ຜູ້ດຳເນີນທຸລະກິດກ່ຽວກັບການພິມ, ຕະຫຼອດຮອດຜູ້ປະກອບການທີ່ມີການໂຄສະນາດ້ວຍປ້າຍ ແລະ ຜູ້ທີ່ມີຄວາມສົນໃຈໃນການດຳເນີນທຸລະກິດກ່ຽວກັບປ້າຍ ແລະ ການພິມ ໄດ້ມາພົບປະກັນຢູ່ໃນສະຖານທີ່ແຫ່ງນີ້. ແລະ ພາຍໃນງານຍັງຈະໄດ້ພົບກັບນະວັດຕະກຳໃໝ່ໆ ດ້ານເຕັກໂນໂລຊີການຜະລິດປ້າຍ ແລະ ການພິມຜະລິດຕະພັນປ້າຍທີ່ຫຼາກຫຼາຍ ແລະ ມີຄຸນນະພາບ, ແນວຄິດການອອກແບບທີ່ສ້າງສັນທີ່ທັນສະໄໝ. ພິເສດໃນງານຄັ້ງນີ້ຍັງຈະໄດ້ຈັດກິດຈະກຳການຝຶກອົບຮົມຈາກອາຈານຜູ້ຊ່ຽວຊານ ທີ່ເດີນທາງມາຈາກປະເທດເພື່ອນບ້ານ ເພື່ອຈະມາຝຶກອົບຮົມໃນຫົວຂໍ້ ວິທີການນຳໃຊ້ເຄື່ອງພິມ, ເຄື່ອງຈັກ ແລະ ເຕັກນິກການຜະລິດປ້າຍ, ເຕັກນິກການຕົບແຕ່ງງານປ້າຍຄອມໂພຊິດ, ຝຶກອົບຮົມເຕັກນິກການນຳໃຊ້ຫຼອດໄຟ LED, ຝຶກສອນ ແລະ ແຂ່ງຂັນການແລັບສະຕິກເກີລົດ ແລະ ອື່ນໆ. ພ້ອມນີ້ທ່ານຍັງໄດ້ເຊີນຊວນບັນດາທ່ານການນຳພາກລັດ, ຜູ້ປະກອບການທີ່ດຳເນີນທຸລະກິດກ່ຽວກັບປ້າຍໂຄສະນາ ແລະ ການພິມ ຫຼື ຜູ້ປະກອບການທີ່ມີການໂຄສະນາດ້ວຍປ້າຍ ຕະຫຼອດຮອດຊາວຄ້າຂາຍ, ພໍ່ແມ່ປະຊາຊົນທຸກທົ່ວໜ້າເຂົ້າຮ່ວມງານ, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025. ງານນີ້ທ່ານຈະໄດ້ຄວາມຮູ້ໃໝ່ໆກ່ຽວກັບອຸດສາຫະກຳປ້າຍ ແລະ ການພິມ, ໂອກາດໃນການພົບປະຄູ່ຄ້າ ແລະ ຄູ່ຮ່ວມທຸລະກິດໃໝ່, ການສາທິດ, ການແນະນຳການນຳໃຊ້ເຕັກໂນໂລຊີໃໝ່ໆ ຈາກຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ, ໂອກາດໃນການຈັບຈອງເຄື່ອງຈັກການຜະລິດປ້າຍທີ່ທັນສະໄໝໃນລາຄາໂຮງງານ. ແລະ ວັນທີ 14 ພະຈິກ 2025 ທີ່ສູນຝຶກອົບຮົມຮ່ວມມື ແລະ ສາກົນ ໂດຍການເປັນປະທານຂອງສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກ ອົງການກາແດງແຫ່ງຊາດລາວ, ມີຄະນະບໍລິຫານງານພັກ, ຮອງຄະນະບໍລິຫານງານພັກ, ຕາງໜ້າສູນກາງພັກ, ສາມອົງການຈັດຕັ້ງມະຫາຊົນ, ຄະນະພັກເຂົ້າຮ່ວມ. ໃນພິທີ ສະຫາຍ ຈັນທະລາ ສຸກສາຄອນ ຮອງເລຂາຄະນະບໍລິຫານງານພັກ ອົງການກາແດງແຫ່ງຊາດລາວ ໄດ້ລາຍງານວ່າ ໄລຍະຜ່ານມາ ຄະນະພັກໄດ້ຖືເອົາການສຶກສາອົບຮົມທາງດ້ານການເມືອງແນວຄິດ ເປັນກົກ ແລະ ສອດຫ້ອຍເຂົ້າໃນທຸກຂົງເຂດວຽກງານ ທົ່ວອົງຄະນະພັກຕົນ, ໂດຍໄດ້ຈັດຕັ້ງເຊື່ອມຊຶມເຜີຍແຜ່ເອກະສານສຳຄັນຂອງພັກຂອງລັດ ດ້ວຍຫຼາຍຮູບການໃຫ້ສະມາຊິກພັກ, ພະນັກງານລັດຖະກອນ ທົ່ວອົງການກາແດງແຫ່ງຊາດລາວ ກຳແໜ້ນແນວຄິດ, ທິດສະດີ, ແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກຢ່າງເປັນປົກກະຕິ, ເຂົ້າສູ່ຊີວິດຕົວຈິງຢ່າງທົ່ວເຖິງດ້ານການນຳພາວຽກງານວິຊາສະເພາະ, ໄດ້ເອົາໃຈໃສ່ໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນຍຸດທະສາດອົງການກາແດງແຫ່ງຊາດລາວ, ເຊິ່ງໃນໄລຍະ 5 ປີຜ່ານມາ, ອົງຄະນະພັກອົງການກາແດງແຫ່ງຊາດລາວ ຍາມໃດກໍໄດ້ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດຕໍ່ວຽກງານວິຊາສະເພາະ, ໂດຍສະເພາະການຈັດຕັ້ງປະຕິບັດໜ້າທີ່ການເມືອງທາງດ້ານມະນຸດສະທຳຂອງພັກ ແລະ ລັດ, ໂດຍສຸມໃສ່ວຽກງານເກົ້າໜ້າວຽກຫຼັກຂອງອົງການກາແດງແຫ່ງຊາດລາວ, ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ ແລະ ການພົວພັນຮ່ວມມືສາກົນ. ທຸກວຽກງານມີຜົນສຳເລັດເປັນຢ່າງດີ ແລະ ບາງວຽກງານກໍສຳເລັດຕາມຄາດໝາຍ ແລະ ລື່ນຄາດໝາຍທີ່ວາງໄວ້, ໂດຍສະເພາະແມ່ນໄດ້ຊ່ວຍເຫຼືອບັນເທົາທຸກເບື້ອງຕົ້ນໄພພິບັດນ້ຳຖ້ວມ ທີ່ແຂວງຫຼວງນ້ຳທາ, ອຸດົມໄຊ, ໄຊຍະບູລີ, ບໍລິຄຳໄຊ, ຄຳມ່ວນ ແລະ ບັນດາແຂວງຕ່າງໆໃນທົ່ວປະເທດ. ມີປະຊາຊົນໄດ້ຮັບຜົນປະໂຫຍດຈຳນວນ 500,000 ກວ່າຄົນ. ການປຸກລະດົມບໍລິຈາກເລືອດສະໜອງເລືອດທີ່ປອດໄພ ສາມາດບໍລິຈາກເລືອດໄດ້ 95.5% ຂອງແຜນການ, ຕອບສະໜອງເລືອດໄດ້ 487,439 ຖົງ. ຄົນເຈັບຫຼາຍກວ່າ 298,419 ຄົນ ໄດ້ຮັບຜົນປະໂຫຍດ. ນອກນັ້ນກໍຍັງມີການກະກຽມຄວາມພ້ອມໃນການຮັບມືໄພພິບັດ, ຂະຫຍາຍວຽກງານປະຖົມພະຍາບານ, ກູ້ໄພສຸກເສີນໄປສູ່ຂັ້ນແຂວງນຳອີກ.